ເດວິດ ພີ່ນ້ອງເອີຍເນາະ. ໂອ້ ຫົວເພິ່ນເນາະ ມີແຄ່ສອງເລນ ພີ່ນ້ອງເອີຍເນາະ. ດີແຕ່ລໍ້ລົດມັນຍັງເຖິງຝັ່ງ ບໍ່ຊັ້ນແລ້ວກໍລຳບາກທຸລັກທຸເລ. ແລ້ວກໍຍັງເຫຼືອອີກສະພານໜຶ່ງ ພີ່ນ້ອງເອີຍເນາະ ຂ້າງໜ້າເລີຍເນີນນີ້ນະ ໄປເບິ່ງກັນວ່າຊິລອດບໍ່ເນາະ ຂຶ້ນເນີນ. ອັນນີ້ເພິ່ນກໍເປັນຊື້ຂອງເກົ່າເນາະ ຊື້ເຫຼັກເນາະ. ໄປເບິ່ງນຳກັນອີກ EP ທີ 2 ເນາະ. ແຕ່ວ່າການເດີນທາງກໍບໍ່ມີຫຍັງເກີດຂຶ້ນ ພີ່ນ້ອງເນາະ ລາບລື່ນດີເນາະ. ແຕ່ທາງບ່າວເຜິ້ງນີ້ຢ້ານແຕ່ຈັງຫວະຂຶ້ນສະພານ ຫຼືວ່າຂຶ້ນຂົວເນາະ ພີ່ນ້ອງ ຫ້ວຍໝາກບ້າພຸ້ນນະເນາະ. ນີ້ແຫຼະ ຄືເພິ່ນ ສະພານເພິ່ນບໍ່ຈົບກັນນະ ເພິ່ນບໍ່ເຊື່ອມກັນຕົງກາງເນາະ. ເພາະວ່າລົດມໍໄຊແລ່ນມາໄວໆນີ້ກໍ ຖ້າບໍ່ຮູ້ນີ້ກໍລົງກາງນີ້ກໍແມ່ນຮຽບຮ້ອຍ ພີ່ນ້ອງເນາະ. ອຶບ ອຶບ ໂອ້ ເນາະ ອ້າວ ເຂົ້າເລກບໍ່ຖືກອີກ. ພີ່ນ້ອງ ຕິດຕາມຮັບຊົມພາບບັນຍາກາດໄປນຳກັນ ພີ່ນ້ອງເອີຍເນາະ. ລຸ້ນເບິ່ງວ່າຊິຮອດບ້ານຫຼືບໍ່ມື້ນີ້ເນາະ. ໂອ້ຍ ງົວຜູ້ໃດເດ້ ຄືມາຫຼາຍແທ້ເນາະ ພີ່ນ້ອງເອີຍເນາະ. ສະອອນເຂົາເຈົ້າເດ້ ມີງົວມີຄວາຍຫຼາຍກະດອກ ພີ່ນ້ອງເອີຍເນາະ. ໄປ ເຮົາກໍໄດ້ ຢ້ານແຕ່ງົວແລ່ນໃສ່ລົດ ພີ່ນ້ອງເອີຍເນາະ. ຕາມຮັບຊົມກັນອີກເນາະ ອີກໄກເຕີບ ພີ່ນ້ອງເອີຍເນາະ. ປະມານຮອດບໍ່ 15 ຫຼັກ ໜ້າຊິຮອດຢູ່ 15 ຫຼັກ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໃກ້ຮອດຈອດເຖິງແລ້ວເດີ ທາງເຂົ້າບ້ານໂຄກໃຫຍ່ ພີ່ນ້ອງເອີຍເນາະ ບາດນີ້ເນາະ. ມີລົດຢູ່ບໍ່ເດ້ຂ້າງຫຼັງເນາະ ບາດນີ້ເບິ່ງກ່ອນ. ນີ້ເດີ ເຂົ້າເລນນີ້ເລີຍເນາະ. ໂອ້ ຍາກນິດໜ້ອຍໜຶ່ງ ຂໍອະນຸຍາດ. ລຸ້ນກັນຕໍ່ ພີ່ນ້ອງ ເສັ້ນທາງເຂົ້າບ້ານ. ເອີຍ ອີກ 3-4 ກິໂລ ພີ່ນ້ອງເອີຍ. ໂອ້ຍ ໄປບາດນີ້ເນາະ ຂີ່ ຕ້ວຍ ຕ້ວຍ ດຽວຊິຫາຍໄປຈັກ. ໂອ້ຍ ເອົາ ຄົນນີ້ຈັກໜ້ອຍ ພີ່ນ້ອງເອີຍເນາະ. ໃກ້ຊິຮອດບ້ານຮອດເຮືອນແລ້ວບາດນີ້. ປະບໍ່ໄດ້ ພີ່ນ້ອງເອີຍ ສາຍບໍ່ມີກັນສະບັດເນາະ. ໂອ້ຍ ໄປ ໄປ ຕິດຕາມຮັບຊົມພາບບັນຍາກາດທາງເຂົ້າບ້ານເຂົ້າເມືອງກັນອີກ ພີ່ນ້ອງເອີຍ ທາງໜ້າພຸ້ນແຫຼະເນາະ. ຂອບໃຈທີ່ເຂົ້າມາຮັບຊົມຄລິບນີ້ເດີ ພີ່ນ້ອງປ້າລຸງທັງຫຼາຍເນາະ. ຂອບໃຈເຈົ້າ. ໃກ້ຈະເຖິງທາງ ໃກ້ຈະເຖິງທາງ ພີ່ນ້ອງເນາະ. ຍັກໃຫຍ່ມາແລ້ວ ຄວັນປຸ້ມມາ ພີ່ນ້ອງເນາະ. ປົບກ່ອນ ຫຼີກກ່ອນ ຫຼີກກ່ອນ ພີ່ນ້ອງເອີຍ. ນັ້ນແຫຼະ ບາດນີ້ເນາະ ກະຮອດເສັ້ນທາງເຂົ້າບ້ານໂຄກ ກະຊິຍາກແດ່ ຫຼັງ ປຶບ ປັກສຽງດັງເລີຍ. ທາງພໍ່ບ່າວເຜິ້ງເພິ່ນກໍມັດໃຫ້ແໜ້ນໜາຄັກຂະໜາດ ພີ່ນ້ອງເນາະ. ເພິ່ນຢ້ານລູກເພິ່ນບໍ່ຮອດເຮືອນ ຮອດບ້ານຮອດເຮືອນເນາະ. ແຕ່ກະຮອດຄືເກົ່າ ພີ່ນ້ອງເນາະ. ລົດໄຖເພິ່ນ ພີ່ນ້ອງ ລົດແຕັກ ລົດອີແຕັກ ລົດອີແຕັກ. ສະເລັ່ງຍັງໜ້ອຍ ສະເລັ່ງເຮົາກໍແຊງລົດອີແຕັກວ່າຊັ້ນ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ຈະໄປອີກເນາະ ພຸ້ນແຫຼະ ຮອດບ້ານຮອດເຮືອນພຸ້ນແຫຼະ ຈັ່ງຊິເປີດພາບໃຫ້ພີ່ນ້ອງໄດ້ຮັບໄດ້ຊົມອີກເທື່ອໜຶ່ງ ພີ່ນ້ອງເນາະ. ໂອ້ຍ ຕັນທາງກໍໄປບໍ່ໄດ້ ໄດ້ເດ້ ໄປໄດ້ເດ້ ບາດນີ້ເນາະ ພີ່ນ້ອງເອີຍ. ໄປບໍ່ໄດ້ ບາດນີ້ ທ້າວຊີກໍບໍ່ຢູ່ເຮືອນ ຄັກອີ່ຫຼີ ລຳບາກອີ່ຫຼີ ມາຮອບນີ້. ເຂົ້າໄປທາງນັ້ນ ເພິ່ນກໍເຮັດຖະໜົນປິດໄວ້ເນາະ ເລີຍໄດ້ມາທາງນີ້. ຄ່ອຍໆ ຄ່ອຍໆ ທາງບ້ານບ່າວບຸນສາລະວັນເພິ່ນມາແລ້ວບໍ່ເນາະ ແຕ່ບ້ານເພິ່ນນີ້ເນາະ ໄປເຮັດບຸນ. ມາພໍ້ລົດໃຫຍ່ຄັນນີ້ ໂອ້ຍ ແປັບໜຶ່ງພີ່ນ້ອງ ເພິ່ນຫຼົບໃຫ້ເນາະ. ອຶບ ມັນພິກກັບແຮງບາດນີ້. ອຶບ ເພາະວ່າເພິ່ນເຮັດຖະໜົນທາງນັ້ນຈະເປັນທາງຕົງພີ່ນ້ອງເນາະ ຂີ່ລົດເຂົ້າໄປເມື່ອກີ້ນີ້. ອັນນີ້ເພິ່ນເຮັດອັນທາງຄອນກຣີດຕັນ ກໍເລີຍໄປບໍ່ໄດ້. ໂອ້ ກັບອອກມາທາງອັນ ທາງໜອງສະເນາະ ທາງຍາກພີ່ນ້ອງເອີຍເນາະ. ເພິ່ນກຳລັງເອົາແມັກໂຄຂຸດຢູ່. ເມື່ອກ່ອນກໍເຂົ້າມາທາງໂຮງຮຽນນີ້ກໍໄດ້ ໂຮງຮຽນນີ້ເນາະ. ຫາກອອກມານີ້ ແຕ່ເພິ່ນບໍ່ໃຫ້ລົດໃຫຍ່ທ່ຽວ ໄປບໍ່ໄດ້ພີ່ນ້ອງ ຕ້ອງລຳບາກທຸລັກທຸເລໜ້ອຍໜຶ່ງພີ່ນ້ອງເນາະ. ເຮັດ ເຮັດ ໂອ້ ລູດ ລູດໄປເບິດພີ່ນ້ອງເອີຍເນາະ. ໄປ ພໍ້ກັນຢູ່ເຮືອນເລີຍພີ່ນ້ອງເນາະ. ຮອດແລ້ວພີ່ນ້ອງ ປ້າລຸງເອີຍເນາະ. ທາງແມ່ມາຢືນຄອຍເລີຍພີ່ນ້ອງເນາະ. ພີ່ນ້ອງເອີຍເນາະ ຮອດເຮືອນ ມາຮອດຈອດເທິງແລ້ວບາດນີ້. ຮອດແລ້ວ ແຕ່ບໍ່ຮູ້ວ່າຊິເອົາລົງຈັ່ງໃດພີ່ນ້ອງເອີຍເນາະ ເພາະວ່າລູກກໍຕື່ນເນາະ. ທາງອັນແມ່ອິນເຕີກໍ ທາງແມ່ນ້ອງອິນເຕີກໍຢ້ານເພິ່ນຍໍໜັກບໍ່ໄດ້ເນາະພີ່ນ້ອງເນາະ. ສະບາຍດີປ້າລຸງ ຊັ້ນ ຕັ້ງແຕ່ຕື່ນນອນມາກໍໄຫ້ເດີ ເດີລູກຫຼ້າ. ອັນນ່າ ບໍ່ເຫັນພໍ່ມື້ຄືນໜຶ່ງບໍ່? ໂດຍ ມື້ຄືນນອນສອງຄົນກັບແມ່ບໍ່? ສອງຄົນກັບແມ່ມື້ຄືນນີ້ ເນາະ. ສະບາຍດີເນາະພີ່ນ້ອງເນາະ. ທາງປ້າເຕີເພິ່ນລົງໄປນອນເຮືອນເພິ່ນເດ້. ເພິ່ນບໍ່ໄດ້ຮູ້ເນາະວ່າທາງຂ້ອຍອັນເມືອບ້ານ. ເພິ່ນຮູ້ຢູ່ວ່າເຈົ້າເມືອ. ອໍ ແຕ່ຄິດວ່າຊິມາ. ໂດຍ ໂດຍເນາະ. ເພິ່ນກໍເລີຍລົງໄປກ່ອນ ພໍດີ 2 ທຸ່ມເພິ່ນທັກມາຖາມວ່າ ໂດຍ ພໍ່ມາແລ້ວບໍ່? ເພິ່ນນອນພຸ້ນນະ ເພິ່ນວ່າຊິພາກັນຂຶ້ນມາ. ໂອ້ ຢ່າແລ້ວຂ້ອຍວ່າ ເດີ ໂດຍ ໂດຍເນາະ. ໂອ້ຍ ຕາຍອີບາບລູກເດ້ເນາະ ລູກຫຼານເນາະ. ພໍ່ມາບໍ່ໄດ້ວ່ານີ້ເນາະ ອອກໄປຂຸດດາຂົ້ວຢູ່ພຸ້ນນາເນາະ. ເນາະລູກຫຼານນະ. ປິດໄວ້ ປິດໄວ້. ຂຸດດາຂົ້ວໜ້ອຍໜຶ່ງພີ່ນ້ອງເນາະ. ບັດນີ້ຄ່ຳມືດມາ ບັດນີ້ແມ່ວ່າບໍ່ເມືອກະຢ່າເພິ່ນວ່າເນາະ. ແມ່ຫອມໜຶ່ງກໍບາດໜຶ່ງ. ລຸກມາບໍ່ ລຸກມາ ມາ. ເອົາ ພີ່ນ້ອງ ມາຮອດເຮືອນແລ້ວເດີພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ພົບພໍ້ກັບບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ມື້ນີ້ນັ້ນບໍ່ໄດ້ໄປໃສເນາະ ທາງລຸງເພິ່ນພາອັນແມ່ນ້ອງເຊີອອກໄປຂ້າງນອກບໍ? ເພິ່ນໄປບ້ານນ້ອງບຸນທະວີ ຈັກເຫັນປ້າເຕີເວົ້າ. ໂດຍ ໂດຍ ໂດຍເນາະ. ຖ້າປ້າເຕີບໍ່ໄດ້ໄປເນາະ ໂອ້ ມືກໍເປື້ອນຫຼາຍ ຂອງຂ້ອຍຈັບໄປ ຫອມບາດໜຶ່ງກໍພໍ. ຄືຫອມແທ້ອັນນີ້ ຄືຫອມແທ້ອັນນີ້. ໄປໃສ່ສົ່ງນະຮະ. ປິດໄວ້ ປິດໄວ້ ປິດໄວ້ເດ້. ເອົາລົງຈັ່ງໃດບາດນີ້ ເນາະ? ເຈົ້າກໍລົງບໍ່ໄດ້ດອກເຈົ້າເນາະ ຢ້ານຕອນນັ້ນ. ມາບາດນີ້ພີ່ນ້ອງເອີຍເນາະ ທາງບ່າວເຜິ້ງຂໍ ມາ ມາ ຂໍອະນຸຍາດ ໄປຫາເຂົ້າຫ້ອງນ້ຳກ່ອນພີ່ນ້ອງເນາະ. ຂໍອະນຸຍາດຫຼາຍໆພີ່ນ້ອງເອີຍເນາະ. ໄປພຸ້ນແຫຼະ ມາພໍ້ກັບບາດຕອນເອົາລົງພີ່ນ້ອງເນາະ. ຕ້ອງຖ້າທາງປ້າເຕີເພິ່ນອີກເດ້ນີ້ພີ່ນ້ອງເອີຍເນາະ. ຕາມເບິ່ງນີ້ ເພາະວ່າບໍ່ມີຄົນເອົານ້ອງອິນເຕີພີ່ນ້ອງເອີຍເນາະ. ກະຮອດກະເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ປອດໄພດີເນາະ ບໍ່ມີຫຍັງເກີດຂຶ້ນພີ່ນ້ອງເອີຍເນາະ. ທາງບ່າວເຜິ້ງກະຢ້ານ ເລື່ອງອື່ນນະບໍ່ຢ້ານເນາະ ຢ້ານຢ່າງດຽວກໍຄືລົດນີ້ຊິມາບໍ່ຮອດເນາະ ເພາະວ່າລົດບໍ່ໄດ້ໃຊ້ງານແຕ່ດົນຫັ້ນນະເນາະ. ຕອນບ່າວເຜິ້ງເອົາເມືອກະໄປປ່ຽນໂສ້ລາວລີ້ນ ແລ້ວກະຖ່າຍນ້ຳມັນເຄື່ອງເນາະ ແລ້ວກະສ້ອມຄາບູໃໝ່ພີ່ນ້ອງເນາະ. ໂດຍ ແລ້ວກະໄປປ່ຽນລູກຢາງແອວໃໝ່ເນາະ. ແລ້ວກະມີຫຼາຍຢ່າງຢູ່ເຮັດເນາະ. ນັອດຈັບຈັກກະສົງໄສຂາດເຫຼືອໂຕໜຶ່ງເນາະ ເພາະຂີ່ມານີ້ລືມໃສ່ເນາະ ເພາະວ່າມັນບໍ່ມີເນາະ. ຈັງຫວະນີ້ກະຈັກຊິເອົາລົງຈັ່ງໃດເນາະ ກະໄດ້ແພມາຈົນໄດ້ລົດກະໄດ້ເນາະ. ບໍ່ເປັນຫຍັງພີ່ນ້ອງເນາະ ຄົນບໍ່ເປັນຫຍັງກະພໍແລ້ວເນາະພີ່ນ້ອງ. ກະໄດ້ປະມານນີ້ ເປັນໃດເຖາະ? ໂອເຄເລີຍ. ໂອເຄບໍ່? ຕ້ອງລອງເນາະລູກຫຼ້າ. ນ້ອງອິນເຕີລອງບໍ່? ເລາະແລ້ວມື້ນີ້ເນາະລູກຫຼ້າເນາະ. ລອງແລ້ວແຫຼະ ລອງອັນ ເອົາເຂົ້າໄປ ເອົາເຂົ້າໄປຂາຍ ເຂົ້າໄປຂາຍກ່ອນພີ່ນ້ອງເນາະ. ເອົາໄປຂາຍເບິ່ງໂລດແຫຼະນີ້. ເອົາໄປຈັກແປດສອບກະບໍ່ຢ້ານບາດນີ້ພີ່ນ້ອງເອີຍເນາະ ເພາະວ່າລົດນີ້ກະນ້ຳໜັກຫຼາຍເຕີບ. ເອົາແປດສອບ. ເອົ້າ ລອງມາຕັ້ງບັກໄກ. ອັນ ລອງຊາເລັ້ງໃໝ່ເດີ ລະວ່າຫ້າສອບເດີ ເນາະ. ທາງປ້າເຕີຍັງບໍ່ມາຢູ່ເນາະ. ຈັກຊິມາຮອດບ້ານຫຼືບໍ່ ຂ້ອຍວ່າ. ຮອດຈົບເຈືອພີ່ນ້ອງເນາະ ເພາະວ່າທາງບ່າວເຜິ້ງບໍ່ໄດ້ຂີ່ໄວ ຄ່ອຍໆຂີ່ມາເນາະ. ຢ້ານແດ່ເນາະ ແບບມັນເປັນຫຍັງຂຶ້ນມາໃນກາງທາງແລ້ວມັນລຳບາກ ເພາະວ່າເຮົາມີຫຼາຍສິ່ງຫຼາຍຢ່າງເນາະ. ກະເປົາເສື້ອຜ້າເກັບມາເລີຍ ເພາະວ່າເອົາເມືອຊັກຢູ່ບ້ານໜ້ອຍເນາະ. ຢ້ານວ່າບັດລຸງແບບມີເຫດຈຳເປັນ ແບບວ່າໄປເລັ່ງດ່ວນຈັ່ງຊີ້ເນາະ ບ່າວເຜິ້ງຢ້ານບໍ່ທ່ວງບໍ່ທັນເນາະ. ຢ້ານເປັນພາລະຜູ້ອື່ນ ໃຫ້ຜູ້ອື່ນຖ້າຜູ້ອື່ນຄອຍ ກໍເລີຍເກັບເມືອຊັກເນາະ. ຊັກອັນນີ້ກໍພັບໄວ້ເນາະ ໃສ່ທີ່ເຫຼືອຢູ່ໃນຕູ້ ແລ້ວກໍອັນນີ້ເອົາຂຶ້ນໄວ້ໃສ່ຢູ່ເຊໂປນພີ່ນ້ອງ. ຮອດບ້ານເປັນທີ່ປອດໄພເດີພີ່ນ້ອງເດີ. ເອົ້າ ຄລິບນີ້ກໍຄືຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບນີ້ເນາະ. ສຳລັບຄລິບນີ້ບ່າວເຜິ້ງກໍຂໍລາກ່ອນພີ່ນ້ອງເດີເນາະ. ພໍ້ກັນຄລິບໜ້າ ມື້ແລງວ່າຊິໄດ້ຫຍັງກິນມື້ແລງ? ມີຫຍັງແດ່ໃນຕູ້? ມີແຕ່ໝູທີ່ເຮົາຊື້ມາວານນີ້ແຫຼະ. ລູກຫຼ້າຊິກິນຫຍັງລະ? ກິນຫຍັງລະ? ຮະ? ລູກຫຼ້າຊິກິນຫຍັງ? ກິນນົມ. ມີແຕ່ຈຸອັນນີ້ເນາະ ແໜ້ນໜາດີພີ່ນ້ອງເອີຍເນາະ. ຢາງລົດກະໄປເກັບເອົາມືສອງເພິ່ນມາພີ່ນ້ອງເອີຍເນາະ ເພາະວ່າທາງອັນໝູ່ຂອງບ່າວເຜິ້ງເອງນີ້ກະເພິ່ນເຮັດຮ້ານສ້ອມແປງ ກະເຂົ້າໄປເອົານຳເພິ່ນເນາະ. ແຕ່ອັນນີ້ຊື້ມືສອງເພິ່ນເນາະ ແຕ່ວ່າໃນຮ້ານໝູ່ບໍ່ມີ ອັນນີ້ກະຊື້ໃໝ່ເນາະ. ອັນນີ້ເຂົາເອີ້ນວ່າສະຫຼັກມັນບໍ່ ຫຼືອີ່ຫຍັງ ແກ່ນອັນບ້ານເຮົາຊິເອີ້ນໂຄຍລົດເພິ່ນວ່າເນາະ. ຂໍອະນຸຍາດ ຊື້ໃໝ່ເນາະ ຊື້ໃໝ່ ແລ້ວກະລູກຢາງແອວ ແລ້ວກະລູກຢາງແອວ ນີ້ບຸດແອວເນາະ ແລ້ວກະຂາຢຽບເລກໃໝ່ພີ່ນ້ອງເນາະ. ເມື່ອຍເນາະພີ່ນ້ອງເອີຍ ໄປຫາອາບນ້ຳອາບທ່າກັນພີ່ນ້ອງເນາະ. ສຳລັບຄລິບນີ້ແລ້ວກະຂໍລາແຕ່ພຽງສ່ຳນີ້ພີ່ນ້ອງເນາະ. ຂໍຂອບອົກຂອບໃຈທີ່ເຂົ້າມາເບິ່ງມາຊົມເນາະ. ຜິດພາດປະການໃດກະຕິຊົມເຂົ້າມາໄດ້ເນາະພີ່ນ້ອງ ແຊັດໃຕ້ຄອມເມັນເຂົ້າມາບອກ ດຽວທາງບ່າວເຜິ້ງຊິເຂົ້າໄປອ່ານດ້ວຍຕົນເອງເນາະພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີພີ່ນ້ອງເນາະ.